ວິທີການມອດຄອມພິວເຕີຂອງນັກຄອມພິວເຕີມືອາຊີບ ແມ່ນເຂົາເຈົ້າກົດ Alternate ກັບປຸ່ມ F4 ພ້ອມກັນ ຫຼື ບາງເທື່ອກົດປຸ່ມ Alternate Function ແລະ ກໍປຸ່ມ F4 ຖ້າຄອມໜ່ວຍໃດມີປຸ່ມ Function ເນາະ ແມ່ນໃຫ້ກົດປຸ່ມ Alternate Function ແລະ F4 ພ້ອມກັນ. ລອງເບິ່ງເນາະ ຄອມຂ້າພະເຈົ້າມີປຸ່ມ Function ອັນທີໜຶ່ງ ກົດ Alternate Function F4 ຄອມພິວເຕີກໍຈະຂຶ້ນມາແບບນີ້ເນາະ ວ່າໃຫ້ເຮົາປິດເລີຍບໍ່ນະ. ຖ້າເຮົາປິດ ເຮົາກໍກົດປຸ່ມ Enter ຄອມພິວເຕີກໍຈະມອດລົງເລີຍເນາະ ບໍ່ຖ້າໄດ້ໄປຄລິກໃສ່ປຸ່ມ Window ເນາະ. ເວົ້າອີກເທື່ອໜຶ່ງເນາະ ໃຫ້ກົດປຸ່ມ Alternate ກັບປຸ່ມ F4 ຖ້າຄອມບໍ່ມີປຸ່ມ Function ເນາະ. ຖ້າຄອມທ່ານມີປຸ່ມ Function ແມ່ນກົດປຸ່ມ Alternate Function ແລະ F4 ຄອມກໍຈະຂຶ້ນໜ້າຕ່າງມາແບບນີ້ ແລ້ວກົດ Enter ຄອມກໍຈະປິດໄປເລີຍເນາະ ຢ່າງໄວວາ. ເອົາ ສຳລັບຄລິບນີ້ກໍຈົບໄວ້ພຽງເທົ່ານີ້ເນາະ.